ມາອີກແລ້ວພີ່ນ້ອງ ມາອີກແລ້ວ. ພີ່ນ້ອງຂໍມາຫຼາຍວ່າຢາກເບິ່ງເຮືອນ ເພິ່ນກໍເລີຍມາເດ້. ເຈົ້າຂອງເພິ່ນເອົາລູກນ້ອຍຢູ່ນີ້. ຂໍຖາມແດ່ແມ່ ເຮືອນນີ້ດົນແລ້ວບໍ່ເຮັດນີ້? ເຮັດປີ 2003. ບໍ່ ເປັນເຮືອນເລີ່ມຂອງແມ່ແລ້ວບໍ່ ຫຼືວ່າແຕ່ພໍ່ແຕ່ແມ່ພຸ້ນ? ເຮືອນກັບພໍ່ເດັກນ້ອຍນີ້ແຫຼະ. ໂອ້ ເຮືອນແຕ່ພໍ່ແຕ່ແມ່. ເຮັດບາດດຽວເລີຍແລ້ວບໍ່ນີ້? ຈັກຫ້ອງນີ້? ເຈັດຫ້ອງ. ໂອ້ ເຮັດເທື່ອເລັກເທື່ອນ້ອຍຫັ້ນແຫຼະ ແອ້ມຫັ້ນກະ ສ້າງນັ້ນສ້າງນີ້ ຕັ້ງຫ້າຫົກສ້າງນະ ຈັ່ງແລ້ວນີ້. ສ້າງບານປະຕູກໍສອງສ້າງ. ສະແດງວ່າຈ້າງຊ່າງມາເຮັດເນາະ. ໂດຍ. ແຕ່ວ່າງາມ ໂອ້ ເພິ່ນເຮັດງາມອີ່ຫຼີ. ມີຈັກຫ້ອງນີ້ທັງໝົດນີ້? ມີເຈັດ. ເຈັດຫ້ອງເນາະ. ໂດຍ. ແຕ່ວ່າ 10 ປາຍຫ້ອງ. ໄດ້ຈັກປີແລ້ວນີ້? ແຕ່ 2013 ມາ 2003 ມາກໍໄລ່ມາຕິ. ແຕ່ວ່າ 20 ປາຍປີແລ້ວ. ກຳລັງມາຕົກແຕ່ງນີ້ຫວ່າງໃດນີ້ ຫຼືວ່າຕົກແຕ່ງແຕ່ຕອນນັ້ນເລີຍບໍ່? ຕົກແຕ່ງທາສີຫວ່າງປີກາຍນີ້ນະ. ຫວ່າງໃດລູກເຂີຍ ລູກເຂີຍກໍມາທາສີໃຫ້ ເງິນລູກໄປຫາແລ້ວ ເພິ່ນກໍຝາກມາໃຫ້ ໄປໃຫ້ເພິ່ນຜູ້ແຕ່ງ. ຖ້າຂ້ອຍເອງຂ້ອຍກໍຫາບໍ່ໄດ້ດອກ ມີແຕ່ລູກຫັ້ນແຫຼະ. ຂໍເບິ່ງເທິງເຮືອນໄດ້ບໍ່? ເພິ່ນວ່າເພິ່ນຢາກເບິ່ງເທິງເຮືອນ. ໄປ ພາໄປເບິ່ງແດ່. ໄປ ຍ່າງຂຶ້ນໄປ. ເປັນພີ່ນ້ອງເຂົາຮຽນຢ່າງດຽວລະບໍ່? ເປັນຫຍັງດອກ. ບໍ່ ມັນບໍ່ລະອຽດປານໃດເດ້. ໄປພີ່ນ້ອງ ພາເບິ່ງເທິງເຮືອນ. ໂອ້ ຄັກໆ ເຮືອນເພິ່ນນີ້. ກວ້າງໃຫຍ່ ໂອ້ ນີ້ ເທິງເຮືອນເພິ່ນເດີພີ່ນ້ອງເດີ ເທິງເຮືອນເດີນີ້ເດີ. ຫຼາຍຄັກຫຼາຍ ກວ້າງ ຄົວ ຄົວ. ບໍ່ແມ່ນວ່າແຕ່ງາມແຕ່ທາງໜ້າເດ້ພີ່ນ້ອງ ທາງຫຼັງກໍງາມ. ເພິ່ນທາສີງາມ ບໍ່ແມ່ນວ່າງາມແຕ່ທາງໜ້າ ບໍ່ແມ່ນໂຊແຕ່ທາງໜ້າ ທາງຫຼັງກໍງາມ. ໂອ້ ບ່ອນຮັບແຂກເພິ່ນກໍກວ້າງຂວາງດີ ມີບຸນມີຫຍັງມີງານນີ້ ໂອ້ ນັ່ງນີ້ເຢັນດີ. ນີ້ເດີ ເທິງເຮືອນເພິ່ນ. ໄປພີ່ນ້ອງ ນີ້ເຈົ້າຂອງເພິ່ນໄຂ ພາໄປເບິ່ງທາງໃນເຮືອນ. ພີ່ນ້ອງຂໍມາວ່າຢາກເບິ່ງທາງໃນເຮືອນເພິ່ນ. ໂອ້ ກໍແບບນີ້ແຫຼະ ເຮືອນຫຼັງເດີມເຮົາ. ນີ້ ສະອາດສະອ້າງຂອງເພິ່ນນີ້. ນີ້ ນີ້ ນີ້ກໍເປັນຫ້ອງນອນ ແຕ່ວ່າເຮົາກໍຊິບໍ່ໄດ້ເຂົ້າໄປເບິ່ງຫ້ອງນອນເພິ່ນດອກ ມັນເປັນສ່ວນໂຕຂອງເພິ່ນພີ່ນ້ອງ. ຊິໃຫ້ເບິ່ງແຕ່ນີ້ແຫຼະ ລັກສະນະແບບນີ້ແຫຼະ. ໄຂໄປຫັ້ນໄດ້ບໍ່? ໄດ້ ມາແລ້ວຄັນ ໂອ້ ໄປ ເປັນຫຍັງເດ້? ໂອ້ ນີ້ກໍລະບຽງໜຶ່ງ. ຄັກໆໆໆ. ໄມ້ນີ້ເລື່ອຍເອງບໍ່ແມ່? ໂດຍ ຈ້າງເຂົາແດ່ ເລື່ອຍເອງແດ່. ນີ້ແລ້ວເຮືອນໃໝ່ກະຈົບ. ໂອ້ ເຂົາເຫັນນະ ເຂົາວ່າຫາເບິ່ງຍາກແລ້ວເຮືອນແບບນີ້. ຕໍ່ໜ້າໄປຊິມີແຕ່ເຮືອນກໍ່ເຮືອນປູນ. ເຮືອນໃໝ່. ເລື່ອຍເອງກໍໄປເຂົ້າປະສົງໃນຍ່າງພຸ້ນແຫຼະ ລາວເລື່ອຍແຕ່ມາ ລາວ ເພາະລາວເປັນຄົນເລື່ອຍໃໝ່ເດ້ ຜົວ ຈ້າງໝົດ. ໂອ້ ຄົນເລື່ອຍໃໝ່. ຄັກໆໆ ຂອບໃຈເດີແມ່ເດີ. ໂດຍ.